ມື້ນີ້ຄະລຳພາອີ່ຫຼ້າເຮີໄຫ້ຄະລຳມື້ນີ້ ຄະລຳ ໂດຍ ມື້ ເຂົາໄປສົ່ງ ເຂົາເອົາຜົວ ໃຜເອົາຜົວ? ລູກພໍ່ຄຳ ບໍ່? ລູກພໍ່ຄຳ ເພິ່ນເອົາຜົວບໍ່? ໂດຍ ເອົາຜົວແລ້ວແມ່ນບໍ່ໄດ້ເຮັດຫຍັງເລີຍບໍ່? ບໍ່ເຮັດຫຍັງອະ ຄົນຢູ່ບ້ານນີ້ຄະລຳ ຄົນຕາຍກໍຄະລຳຄືກັນ ໂດຍ ເອົາຜົວເອົາເມຍກໍຄະລຳຄືກັນ ຄະລຳ ມື້ເຂົາໄປສົ່ງ ມື້ເພິ່ນໄປສົ່ງເຈົ້າບ່າວເຈົ້າສາວນີ້ໃດ ໂດຍ ຕາຍພີ່ນ້ອງເອີຍ ຮີດລາວເທິງຫັ້ນ ຮີດລາວເທິງນີ້ເປັນແນວນີ້ເນາະ ໂດຍ ກໍເລີຍຢຸດມື້ນີ້ ໂດຍ ບໍ່ໄດ້ເຮັດຫຍັງໃຫ້ເຈົ້ານີ້ ບໍ່ ບໍ່ໄດ້ເຮັດຫຍັງ ທີແລກວ່າຊິພາລູກສາວນັ້ນເຮັດວຽກຢູ່ໃນນີ້ ໃນໄຮ່ນີ້ບໍ່? ມື້ອື່ນໄດ້ເຮັດ ມື້ອື່ນ ໂດຍ ຊິປູກຫຍັງມື້ອື່ນ? ຮື້ໄຮ່ນີ້ ອໍ ຕຽມຈະອັນຮື້ໄມ້ຮື້ຕອກກອງໄວ້ນີ້ບໍ່? ໂດຍ ແຕ່ມື້ນີ້ນີ້ເຮັດຫຍັງບໍ່ໄດ້ ບໍ່ໄດ້ ຕາຍ ຊ່າງວ່າແຕ່ບາດນີ້ພີ່ນ້ອງເອີຍ ໂອ້ ປາດໂທ້ ເບິ່ງພີ່ນ້ອງ ຂະໜາດວ່າລົງໂຕເປົ່າເດ້ນີ້ ກໍຍັງພໍແຫ້ງໄດ້ ຊັນດີຢູ່ນີ້ ຮຶບ ຮຶບ ໂອ້ ຕາຍ ໂອ້ຍ ເອົາ ທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນເນາະພີ່ນ້ອງເນາະ ດຽວທາງບ່າວຕູນຈະພາພີ່ພານ້ອງລົງໄປເບິ່ງເນາະ ອັນນີ້ຊິເປັນໄຮ່ຂອງພໍ່ນ້ອງໄກ່ວ່າຊັ້ນ ກະກຽມຕຽມຈະປູກເຂົ້າ ແລ້ວກໍປູກກ້ວຍວ່າຊັ້ນເນາະ ສະຖານທີ່ແຫ່ງນີ້ເນາະ ພໍດີເພິ່ນວັກໄມ້ວັກຕອກ ເອົາຟືນເອົາຫຍັງລົງໄປ ແລ້ວກໍນີ້ແຫຼະ ຕຽມພ້ອມຫັ້ນນະພີ່ນ້ອງ ເພາະວ່າຝົນຕົກໃສ່ເທື່ອໜຶ່ງສອງເທື່ອ ແລ້ວກໍນີ້ແຫຼະ ຕຽມສະຖານທີ່ໄວ້ປູກເຂົ້າ ອຶບ ໂອ້ ຫາກແຕ່ວ່າໜ້າຝົນ ບ່າວຕູນເຊື່ອວ່າມັນຊິຖ້ວມນີ້ແຖວນີ້ ບໍລິເວນນີ້ ເພາະວ່ານ້ຳຝົນມັນກໍຫຼາຍເດ້ພີ່ນ້ອງເນາະ ຝົນຕົກຊ່ວງລະດູໜ້າຝົນນີ້ ຮຶບ ໂອ້ ຕະພັງ ເປັນສາຍຮ່ອງ ສົງໄສແມ່ນ້ອງຫຼອກແຄນະ ຕຳໆຢູ່ນະພີ່ນ້ອງ ທາງນ້ອງເພິ່ນບໍ່ຢູ່ບໍ່ ຫຼືວ່າແນວໃດ? ໄປ ດຽວລົງໄປພູດຄຸຍເນາະ ສອງຄົນກັບທາງແມ່ນ້ອງເພິ່ນ ຮຶບ ໂອ້ຍ ໂອ້ ຕາຍ ເຮີ້ຍ ຕົກໃຈເບິດພີ່ນ້ອງເອີຍ ຢູ່ທາງບ້ານກໍປ້າ ຟ້າລົງຝົນຕົກພີ່ນ້ອງ ໄຖຫຸດໄຮ່ຫຸດນາແລ້ວ ຜູ້ໃດນັ້ນກໍໄດ້ເຂົ້າໄດ້ກ້າໄດ້ບຸ້ງແຫຼະ ປູກກ້ວຍກໍເປັນຕາງາມຢູ່ນີ້ ປູກເຂົ້າກະ ໂອ້ ຕໍ່ຈັກໜ້ອຍກໍໜໍ່ໄມ້ຂຶ້ນນີ້ ບໍ່ເວົ້າແລ້ວນີ້ ໂອ້ ກຳລັງແຕກພີ່ນ້ອງເອີຍ ທຳມະຊາດແຮງເລີຍ ໜໍ່ໄມ້ຂຶ້ນງາມ ຖ້າເປັນແບບຊີ້ ໜໍ່ນີ້ບໍ່ໄດ້ເວົ້ານີ້ພີ່ນ້ອງເນາະ ບັນຍາກາດຖືວ່າປັກລຸ່ມຊຸ່ມເຢັນພີ່ນ້ອງ ຄຶ້ມຝົນ ບໍ່ຮູ້ວ່າເພິ່ນຊິລົງມາຍາມໃດອີກແຫຼະເນາະ. ໂອ້ ເຜົາຖ່ານຄັກເດ້ພີ່ນ້ອງເອີຍ ແຕ່ວ່າມີຢູ່ເຕົາໂຕໜຶ່ງຢູ່ຫັ້ນນະ ບໍ່ຮູ້ວ່າຂອງໃຜ ບ່າວຕູນບໍ່ພໍ້ເພິ່ນຈັກເທື່ອ ວ່າຢາກຂໍຊື້ຖ່ານນຳເພິ່ນຢູ່. ໂອ້ ຫາຍາກເດີພີ່ນ້ອງເອີຍ ແຖວນີ້ນະ ເພິ່ນເຮັດເຕົາອັນນີ້ນະ ເຕົາຫົວໂລ້ນນີ້. ໂຕ ເຢັນຈ້ວຍໆ ບາດນີ້ ນ້ຳໄຫຼຕາດລະບາດນີ້ ໂຕນຊວດໆຢູ່. ຮະ? ຂໍຟືນນຳພໍ່ບັກໄກ່. ອັນນີ້ບໍ່ຂອງເຈົ້ານະ? ບໍ່ແມ່ນ ແມ່ນຂອງເຈົ້າຢູ່ບໍ່? ຂອງເຈົ້າຢູ່ລຸ່ມພຸ້ນ. ບໍ່ ພື້ນນີ້ໄດ໋ ພື້ນອັນເຈົ້າຫາໄວ້ແມ່ນບໍ່ນີ້? ອໍ ແມ່ນແຕ່ໂຕນີ້ ໂຕນີ້ຂອງໃຜໂຕນີ້ນະ? ອໍ ຂອງພໍ່ປາໄກ່ ພໍ່ນ້ອງໄກ່ເພິ່ນເນາະ. ຂອງເຈົ້າລະແມ່ນໂຕນີ້. ໂອ້ຍ ລູກສາວໄປໃສມື້ນີ້? ໂອ້ ຮະ ເຈົ້າ ມັນໃກ້ເນາະ ຄືວ່າລະເນາະ. ມັນໃກ້ກະແບ່ງກັນ ຂໍກັນ. ຄັກອີ່ຫຼີພີ່ນ້ອງເອີຍ. ຊ່ອງປາຍາມກາງຄືນ ຊ່ວງຊິຄັກຊ່ຳບໍ່ຕູນວະ ເຢັນສົດຊື່ນແລ້ວເດ້ນີ້. ລົງມາຕັດແຕ່ເຊົ້າພຸ້ນບໍ່? ອໍ ທາງນ້ອງຫຼໍ່ແຄນັ້ນໄປຂໍໃນໝາກແຕງກັບແມ່ນ້ອງໄກ່ ຕຽມເອົາໄວ້ປູກຕິ. ເອົາ ໄຮ່ເຈົ້າຢູ່ໃສຊັ້ນຕຸ? ໄຮ່ເຈົ້າຢູ່ໃສຊະ? ຢູ່ລຸ່ມພຸ້ນບໍ່? ໂອ້ ກະກຽມຕຽມສະຖານທີ່ໄວ້ ຮ່ອນຟືນ ຫັນຟືນເນາະ ເພາະວ່າມັນໃກ້ນະພີ່ນ້ອງ ມັນໄດ້ ໄຄກວ່າຊິຈູດຖິ້ມໄປຊື່ໆເນາະ. ຮະ? ຜັກກູດ. ຮຶບ ຢູ່ໃສຜັກກູດນະ? ຮະ? ອັນນີ້ບໍ່? ແຖວນີ້ບໍ່ເຫັນມັນກົງ. ອໍ ມັນບໍ່ໄດ້ທັນໄດ້ຂຶ້ນບໍ່? ໂດຍ ໂອເຄ ແຖວນີ້ ບໍ່? ບໍ່ໄດ້ຢູ່ຊື່ເດ້ພີ່ນ້ອງ ລາວກໍໄດ້ເນາະ. ສະບາຍດີເດີຕູ້ເດີ ສະບາຍດີ. ໄດ້ຢູ່ໝ່ອງດຽວນີ້ບໍ່ ຟືນເຈົ້ານະ? ມີຕໍ່ໝ່ອງເຮົາຢືນຢູ່ນີ້. ຢູ່ພຸ້ນນະກໍແມ່ນບໍ່? ຝັ່ງນັ້ນເປັນຂອງໃຜ ຝັ່ງນັ້ນນະ? ໂອ້ຍ ໂອ້ຍ ຄົນບ້ານຕັດຫົວນີ້. ໂອ້ ເປັນອີກເຈົ້າໜຶ່ງເນາະ. ໂດຍ ຄືຂອງພໍ່ນ້ອງໄກ່ເພິ່ນນີ້ ບໍລິເວນແຖວຈູດນີ້. ໂດຍ ຄັດ ຢູ່ໃສຂອງເຈົ້ານະ? ໄກເຕີບບໍ່? ບໍ່ ໃສນະ ພາເຮົາໄປເບິ່ງ ໄປໄດ້ຢູ່ບໍ່? ໂດຍ ຈູດແລ້ວຂອງເຈົ້າ ໄຮ່ເຈົ້ານະ? ຈູດແລ້ວ ຈູດຮຽບຮ້ອຍເນາະ. ໂອເຄ ພີ່ນ້ອງເອີຍ ເບິ່ງພໍ່ຕູນ ອຶບ ພາພີ່ພານ້ອງໄປເບິ່ງກ່ອນ ທີ່ວ່າປູກເຂົ້າໄຮ່ແຕ່ລະປີລະປີເນາະ. ເອົາ ຫຼາຍຜູ້ຫຼາຍຄົນ FC ເພິ່ນກໍ ຈັ່ງຊີ້ແຫຼະ ພໍ່ຕູນເດ້ວ່າຊັ້ນ. ຖ່າຍຄອບຄົວຂອງນ້ອງຫຼໍ່ແຄ ເພິ່ນຂະຫຍັນແມ່ກັບລູກວ່າຊັ້ນ. ດີໃຈວ່າຊັ້ນ ທີ່ພໍ່ຕູນເຂົ້າມາຖ່າຍທຳ ຢາກໃຫ້ໄດ້ຮັບການຊ່ວຍເຫຼືອວ່າຊັ້ນ. ນີ້ແຫຼະພີ່ນ້ອງເອີຍ ພໍ່ຕູນກໍແວະວຽນເນາະ ອັບເດດແຕ່ລະຄອບຄົວໃຫ້ເບິ່ງໃຫ້ຊົມນຳກັນ. ທັງຄອບຄົວຂອງນ້ອງໃຈດີ ນ້ອງແຕງຈິງ ນ້ອງຫຼໍ່ແຄເນາະ ແລ້ວກໍລວມເຖິງທັງນ້ອງເລຍ ກອກມີ ພີ່ນ້ອງ ພໍ່ຕູນກໍຖ່າຍທຳເບິດ ແລ້ວກໍໄດ້ເຫັນເບິດ ຜູ້ໃຫຍ່ແຕ່ລະທ່ານທີ່ເພິ່ນໄດ້ເບິ່ງໄດ້ຮັບຊົມຢູ່ເນາະ. ຖ້າຫາກວ່າເພິ່ນຢາກຊົດຢາກຊ່ອຍຄອບຄົວໃດ ຖືກຊະຕາເພິ່ນ ເພິ່ນກໍຊິຍື່ນມືເຂົ້າມາຊ່ອຍເອງຫັ້ນແຫຼະພີ່ນ້ອງເນາະ. ກໍພໍເຂົ້າໃຈຢູ່ເນາະ ທາງພໍ່ຕູນກໍໄດ້. ເຮັດຈັ່ງໃດເຮົາຊິໄປບັງຄັບເພິ່ນໃຫ້ເພິ່ນມາຊ່ອຍຄອບຄົວນັ້ນຄອບຄົວນີ້ ມັນກໍເປັນໄປບໍ່ໄດ້ພີ່ນ້ອງ. ເພາະສະນັ້ນແລ້ວມັນກໍຂຶ້ນຢູ່ກັບເຈົ້າຂອງເງິນເພິ່ນ. ຢາກໃຫ້ເຂົ້າໃຈນຳກັນເດີພີ່ນ້ອງເດີເນາະ ແຕ່ລະຄອບຄົວ ຢ່າງເຊັ່ນຄືທາງນ້ອງປັອບເນາະ ເຊັ່ນດຽວກັນ ນັ້ນກໍ ໂອ້ຍ ພີ່ນ້ອງເອີຍ ສຸດແຫຼະ ທາງພໍ່ຕູນກໍໄດ້ເຂົ້າໄປຫານ້ອງເພິ່ນສອງຮອບ ສະພາບເຮືອນຊານລ້ານແປ້ນໃນການເປັນຢູ່ເນາະ ກໍຄືເຫັນແຫຼະພີ່ນ້ອງ ຄືທາງບ່າວຕູນໄດ້ພາພີ່ພານ້ອງເນາະ ເລາະເບິ່ງຄອບຄົວຂອງເພິ່ນ ກໍໜ້າຊ່ອຍເຫຼືອພີ່ນ້ອງເອີຍ. ທາງບ່າວຕູນເຫັນແລ້ວກໍ ໂອ້ຍ ຊຶ່ງຜູ້ຍິງເນາະ ແບບວ່າສູ້ຫັ້ນນະພີ່ນ້ອງ ຊ່ອຍທັງແມ່ ເອົ້າ ຖ້າວ່າຜູ້ໃຫຍ່ທ່ານໃດເນາະ ເພິ່ນ ເຫັນແລ້ວຊ່ອຍພິຈາລະນາເບິ່ງພີ່ນ້ອງເນາະ ຢາກຊົດຊ່ອຍໃນດ້ານໃດ ທາງຄອບຄົວຂອງນ້ອງປັບເນາະ ພິຈາລະນາເບິ່ງເນາະ ຢາກຊ່ອຍແບບໃດ ສາມາດຕິດຕໍ່ມາຫາທາງບ່າວຕູນໄດ້ເດີພີ່ນ້ອງເດີ ຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້. ມາເບິ່ງທາງພີ້ກ່ອນ ອັນນີ້ນີ້ຕຽມຈະປູກເຂົ້ານີ້ເນາະ ປູກເຂົ້າ ປູກອັນນັ້ນບໍ່ ປູກເຂົ້າ ປູກກ້ວຍບໍ່? ແມ່ຢາກປູກກ້ວຍ ມັນເປັນດິນເຂົາ ດິນເຂົາບໍ່ນີ້ນະ? ໂດຍ ຂໍຢືມເພິ່ນ ເພິ່ນເຮັດບໍ່? ເຂົາໃຫ້ເຮັດ ປູກອັນນັ້ນ ປູກເຂົ້າ. ຝັ່ງທາງນີ້ນີ້ເປັນຂອງເຂົາເຈົ້າເນາະ ຂອງອີກເຈົ້າໜຶ່ງເນາະ. ຂອງເຂົາໝົດ. ນະ ຫຍ້າກໍຊິຂຶ້ນອີກແຫຼະ. ຮະ? ບໍ່ ໜໍ່ໄມ້ກຳລັງອອກເນາະຕຸ ນະ ເບິ່ງນີ້ ຍັງນ້ອຍ ຫາກແຕ່ວ່າໜໍ່ມັນນີ້ຊິຂຶ້ນຢູ່ເດ້ນີ້ເນາະ. ຕ້ອງແຕກພີ່ນ້ອງເອີຍ ປ້າ ພື້ນຫຼາຍອີ່ຫຼີນີ້. ໂອ້ ອັນນີ້ບໍ່ຈູດເບິ່ງໜຶ່ງນີ້ນະ? ໂດຍ. ສະຖານທີ່ໝ່ອງເພິ່ນໃຫ້ປູກເຂົ້າເນາະ. ອັນນີ້ບໍ່ແມ່ນດິນເຈົ້າເອງບໍ່? ບໍ່ ດິນເຂົາ. ດິນເຂົາເນາະ. ໂດຍ. ແຕ່ວ່າເພິ່ນໃຫ້ເຈົ້ານັ້ນປູກເຂົ້າຊື່ໆ. ໂດຍ. ເພິ່ນປູກໄດ້ຈັກປີແລ້ວຢູ່ນີ້ນະ? ປີນີ້. ຮະ ອັນນີ້ປີແລກບໍ່? ໂດຍ. ປີທີ່ຜ່ານມາໄປປູກຢູ່ໃສຊະ? ພຸ້ນ ຢູ່ພຸ້ນ ຢູ່ໂຊມພຸ້ນ. ບໍ່? ຢູ່ພູພຸ້ນ. ພູລູກນັ້ນພຸ້ນ ໄກບໍ່? ໂດຍ ໄກ. ນີ້ຖືວ່າໂຊກດີແລ້ວມັນໃກ້ເນາະ. ໂດຍ. ກໍຖືວ່າໄດ້ບຸກເບີກຊາວໃຫ້ເພິ່ນເລີຍກໍວ່າໄດ້ນະເນາະ. ນະ ໜໍ່ໄມ້ໂຕນີ້ກະ ໜໍ່ໄມ້ອອກບໍ່ໄດ້ຫຼາຍ. ມັນເລີ່ມອອກແລ້ວເຮົາວ່າເນາະ. ເວລາຟ້າລົງຝົນຕົກມັນກໍຖ້ວມບໍ່ນີ້ແມ່? ດຽວນີ້ຖ້ວມ. ຖ້ວມຮອດຫັ້ນບໍ່? ຫຍ້າເລີ່ມຂຶ້ນແລ້ວ. ປ້າ ຜືດລືດຢູ່ພີ່ນ້ອງເອີຍ ເບິ່ງນີ້ ເຄືອໄມ້ເຄືອຫຍັງເດ້ນີ້ເນາະ. ຮອດໃສຂອງເຈົ້ານະ? ສີດຢານີ້ ຖອນເອົາເນາະ. ອຶ່ງມີບໍ່ນີ້? ເອົາກະປອມນະ ກະປອມ. ເຈົ້າບໍ່ກິນບໍ່? ອັນນະ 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 ອັນນີ້ ຫັ້ນ ອັນນີ້ ນີ້ ບໍ່ທັນມັນດອກ ຢ່າເພິ່ນແຫຼະ ປ່ອຍເພິ່ນໄປໂລດ. ອັນນັ້ນຄືໃຫ້ມາມື້ນີ້ຄລຳ. ຮະ? ມື້ນີ້ຄລຳ ພາອີຫຼ້າຄືໃຫ້ຄລຳ. ຄລຳ ມື້ ເຂົາໄປສົ່ງ ເຂົາເອົາຜົວ. ໃຜເອົາຜົວ? ລູກພໍ່ຄຳ. ບໍ່? ລູກພໍ່ຄຳ. ເພິ່ນເອົາຜົວບໍ່? ໂດຍ. ເອົາຜົວແລ້ວແມ່ນບໍ່ໄດ້ເຮັດຫຍັງເລີຍບໍ່? ບໍ່ເຮັດຫຍັງອະ ຄົນຢູ່ບ້ານນີ້ຄລຳ. ຄົນຕາຍກໍຄລຳຄືກັນ. ໂດຍ. ເອົາຜົວເອົາເມຍກໍຄລຳຄືກັນ. ຄລຳ ມື້ເຂົາໄປສົ່ງ. ມື້ເພິ່ນໄປສົ່ງເຈົ້າບ່າວເຈົ້າສາວນີ້ໃດ໋. ໂດຍ. ຕາຍພີ່ນ້ອງເອີຍ ຮີດລາວເທິງຫັ້ນ. ຮີດລາວເທິງນີ້ເປັນແນວນີ້ເນາະ. ໂດຍ. ກໍເລີຍຢຸດມື້ນີ້. ໂດຍ. ບໍ່ໄດ້ເຮັດຫຍັງໃຫ້ເຈົ້ານີ້. ບໍ່ ບໍ່ໄດ້ເຮັດຫຍັງ. ທີແລກວ່າຊິພາລູກສາວນັ້ນເຮັດວຽກຢູ່ໃນນີ້ ໃນໄຮ່ນີ້ບໍ່? ມື້ອື່ນໄດ້ເຮັດ. ມື້ອື່ນ. ໂດຍ. ຊິປູກຫຍັງມື້ອື່ນ? ຮື້ໄຮ່ນີ້. ອໍ ຕຽມຈະອັນຮື້ໄມ້ຮື້ຕອກກອງໄວ້ນີ້ບໍ່? ໂດຍ. ແຕ່ມື້ນີ້ນີ້ເຮັດຫຍັງບໍ່ໄດ້. ບໍ່ໄດ້. ຕາຍ ຊ່າງວ່າແຕ່ບາດນີ້ພີ່ນ້ອງເອີຍ. ໂອ້ຍເນາະ ຂຶ້ນພຸ້ນກໍໄດ້ບໍ່ຕຸ? ຂຶ້ນໄປພຸ້ນກໍໄດ້ເລີຍບໍ່? ໄດ້. ອໍ ໃຊ້ກວ້າງເຮົາໃຊ້ນີ້ ພາເຮົາເລາະເບິ່ງໄດ້ປະ. ໄດ້ມາແລ້ວກໍຖືໂອກາດເບິ່ງພໍດີພີ່ນ້ອງ ທາງບ່າວຕູນກໍຍັງບໍ່ເຄີຍລົງມາຈັກເທື່ອ. ໂອ້ ຕົ້ນໄມ້ຫຍັງອັນນີ້ ໃຫຍ່ຄັກແທ້. ຕົ້ນສະນາຍ. ອໍ ອຸດຫຼຸດຢູ່. ເຮັດເຮືອນບໍ່ໄດ້ບໍ່ໄມ້ໂຕນີ້? ຖືຫຼາຍອີ່ຫຼີພີ່ນ້ອງເອີຍ. ໂທ້ ເບິ່ງເດີພີ່ນ້ອງເດີເນາະ ຜູ້ໃດທ່ານໃດເພິ່ນ ຖ້າສົມມຸດວ່າຢາກມີຄອບມີຄົວ ຢາກສ້າງຝັນກັບທາງຜູ້ສາວເນາະ ລາວເທິງນີ້ ຮີດເພິ່ນຫຼາຍເດີເນາະ. ຮັບໄດ້ໃນຮີດນີ້ກໍຖືວ່າໂອເຄລະ. ໂອ້ ກວ້າງຮອດພີ້ນີ້ເນາະ. ແມ່ນເບິດເລີຍບໍ່ ທີ່ຈູດນີ້ນະ? ຖືໂອກາດທັງຕູ້ແມ່ລາວພາເລາະພາເບິ່ງເດ້ນີ້ພີ່ນ້ອງ. ໂອ້ ແມ່ນເບິດເລີຍ ສຸດເລີຍນະ. ປູກຊິທັນຢູ່ບໍ່ບາດນີ້? ຖ້າຝົນຕົກກ່ອນຊິໄດ້ ຖ້າຝົນຕົກກ່ອນເນາະ. ຊ່ວງຊິມີອຶ່ງເດ້ພີ່ນ້ອງເອີຍ. ແຖວນີ້ບໍ່ມີ ບໍ່ມີບໍ່? ໂດຍ ຂຽດກົບ ກົບມີຢູ່ ແຕ່ອຶ່ງບໍ່ມີ ແຕ່ອຶ່ງນີ້ບໍ່ມີເນາະ. ໂດຍ ເຮີ້ຍ ພີ່ນ້ອງ ໂອ້ ແມ່ນເບິດເລີຍ. ຕຽມຮື້ໄມ້ຮື້ຕອກໄວ້ກໍຍັງເຮັດຫຍັງບໍ່ໄດ້ວ່າຊັ້ນ. ອັນນີ້ບໍ່ທີ່ນ້ອງເພິ່ນວ່າລຳມັນໃຫຍ່ນັ້ນ ເອົາມາບໍ່ໄດ້ນະ? ບໍ່ໄດ້ ແບກບໍ່ໄດ້. ເຮັດໄດ້ເອົາ ຖ້າສົມມຸດວ່າເອົາເມືອນີ້ແມ່? ໄມ້ໃຫຍ່. ຮະ? ໄມ້ໃຫຍ່ປະ ປະໄວ້ນີ້. ໂອ້ ຊື່ລູດໆຢູ່ ຄັກຊ້ຳນະ ແຕ່ລະລຳ. ອັນນີ້ໄມ້ຫຍັງ? ໄມ້ຂີ້ເຫຼັກບໍ່? ໂດຍ. ໂອ້ ຍານຢູ່ໂກດບັງຫົກດີ ໂອ້ ມຶງນີ້ກຳລັງຂຶ້ນນະ. ຂຸມຫຍັງອັນນີ້? ຂຸມບົມ. ຮະ? ຂຸມບົມ. ຂຸມບົມ. ໂດຍ. ຂຸມມາຕຶ້ມນີ້ບໍ່? ໂດຍ. ປາດໂທ້ ໃຫຍ່ອີ່ຫຼີນີ້. ລະເບີດກໍຊ່ຳຜານ. ອັນນີ້ສະໄໝແຕ່ກ່ອນນະພີ່ນ້ອງເນາະ. ໂດຍ. ລຸ້ນຄາວອັນທີ່ເພິ່ນນັ້ນເກີດສົງຄາມ ຖິ້ມລະເບີດໃສ່ກັນນະ. ເບິ່ງຂຸມມັນນະ ບາງຂຸມກໍໃຫຍ່ກວ່ານີ້ເນາະ. ໂດຍ. ໂອ້ ບໍ່ມີເງິນນີ້ເຮັດແນວໃດ ໃຫ້ມັນໝົດຫຍ້ານີ້ລູກເອີຍ ຫົກອີ່ຫຼີ. ມີເງິນຊື້ໄຄແນ່ ໃຫ້ເຂົາສີດໃຫ້. ເວົ້າເລື່ອງຫຍ້ານີ້ມັນກໍບໍ່ເບິດຈັກເທື່ອແຫຼະຕູ້ເອີຍ ເຮົາຖອນອອກມັນກໍຂຶ້ນຄືເກົ່າຫັ້ນແຫຼະ. ມັນຍັງບໍ່ທັນສັກໄຮ່ນີ້ເອົາແລ້ວ. ຂຶ້ນແລ້ວວ່າຕິ. ມັນແນວນີ້ແຫຼະ ອັນໜຶ່ງມາເຮົາຈູດແລ້ວກະມັນແປນເບິດ ແລ້ວບັດນີ້ນະ ພວກໃນຫຍ້າໃນຫຍັງນະ ມັນຂຶ້ນ ຝົນມັນຕົກແລ້ວມັນກໍຂຶ້ນອີກ. ຢາກໃຫ້ຫຍ້າເບິດນີ້ມັນກໍເປັນໄປບໍ່ໄດ້ແລ້ວເຮົາວ່າ. ຫຍ້າໃນຫຍ້າເປັນໜາມ ຫຍ້າເປັນໜາມ. ຫຍ້າຍຸບ. ອໍ ຫຍ້າຍຸບນັ້ນບໍ່? ໂອ້ ແບ້ມັກກິນແທ້ເດ້ໂຕນະ. ຍາມແລ້ງເຈົ້າກະຖາງນີ້ເນາະ. ອໍ ຖາງແຕ່ກ່ອນເປັນປ່າແນວນັ້ນເດ້ພີ່ນ້ອງ ພັນລົງພັນລົງ ແລ້ວກໍພໍມັນແຫ້ງແລ້ວກໍຈູດບາດນີ້. ນັ້ນກໍປັນກັນໃຫ້ລູກແມ່ ທາງແມ່ແປງກໍຢູ່ທີ່ພີນ. ພົບອັນນັ້ນຂອງຄະລຳ ບໍ່? ມັນປະເຫັນທາງແລ້ວແຖວລຸ່ມມັນ. ພົບອັນນັ້ນຂອງມັນປະຄະລຳ. ອໍ ພີ້ ພື້ນລາວກໍຍັງຫຼາຍຊ້ຳ. ຄ່ອຍທະຍອຍເອົາເມືອເທື່ອລະນິດເທື່ອລະໜ້ອຍນະນີ້ເນາະ. ຮະ? ຫຼາຍແລ້ວກໍຍັງບໍ່ພໍ ຢາກໄດ້ ຢາກໄດ້ເພີ່ມອີກ. ໄຄຢູ່ ແຕ່ວ່າມັນໃກ້ຫັ້ນແຫຼະ ເພາະວ່າມັນກໍຈຳເປັນແຫຼະເນາະ. ໂດຍ ເອົາໄວ້ໃຊ້ຊ່ວງໜ້າຝົນເນາະ. ໂດຍ. ໄວ້ໜ້າຝົນນີ້ມັນຈັ່ງບໍ່ຍາກຫັ້ນນະພີ່ນ້ອງ. ເມືອທາງໃດເຮົາບາດນີ້? ນີ້ຂຶ້ນນີ້ ຂຶ້ນນີ້ກໍໄດ້ຄືກັນບໍ່? ເຈົ້າບໍ່ເມືອນຳເຮົາບໍ່? ບໍ່ ແມ່ອັນນັ້ນຕັດຟືນ. ເຈົ້າຊິໄປຕັດຟືນ? ໂດຍ. ໂອ້ ລູກຂຶ້ນນີ້ ໃຫ້ເຮົາຂຶ້ນນີ້ເນາະ. ໂດຍ. ໂອເຄຊັ້ນ ອັນນີ້ຖືວ່າໄດ້ພາ FC ລົງມາເບິ່ງມາຊົມນຳກັນ ໄຮ່ຂອງນ້ອງຫຼອກແຄ ຫຼືວ່າທາງແມ່ຕູ້ນີ້ເນາະ. ກະນີ້ແຫຼະພີ່ນ້ອງເອີຍ ສະຖານທີ່ຕຽມຈະປູກກ້ວຍປູກເຂົ້າ ແມ່ນຢູ່ໝ່ອງນີ້ເນາະ. ໂດຍ. ໂອເຄຊັ້ນ ມີແຕ່ເຮົາຂຶ້ນກ່ອນເດີຊັ້ນເດີ. ໂດຍ. ຂອບໃຈຫຼາຍໆເດີ. ສະບາຍດີເດີ. ໂດຍ ທາງນ້ອງດອກແຄໄປຫາໃນໝາກຫຍັງເກາະ? ໝາກແຕງ. ໃນໝາກແຕງ. ໂດຍ. ໝາກສາລີບໍ່? ໂດຍ. ໝາກອຶມີແລ້ວບໍ່? ໂດຍ ບໍ່ມີ. ບໍ່ມີໝາກອຶ. ນັ້ນ ຕ້ອງຫາໃນໝາກອຶແລ້ວປູກແນວນີ້ ງາມເດ້ພີ່ນ້ອງເອີຍ ດິນນີ້ນີ້. ໄປ ດຽວຍ່າງລັດຂຶ້ນນີ້ແຫຼະ ມີຢູ່ບໍ່ທາງຂຶ້ນນີ້ ເບິ່ງກ່ອນ. ຂຶ້ນໄປນີ້ຊິຖືກກັບເດີ່ນນັ້ນກວ້າງໆ ບໍ່ຈັກບໍ່? ໂອ້ຍ ພີ່ນ້ອງເອີຍ ຫາທາງຂຶ້ນກ່ອນເຮົາກໍໄດ້. ເດ້ບາດນີ້ ນີ້ບໍ່ ຂຶ້ນນີ້ບໍ່? ດິນເຂົາເຈົ້າຖົມນະ ບໍ່ຕູນເບິ່ງ. ໂອ້ຍ ລາວໂດດຫົວ ອູ້ ຊັນແທ້ນີ້. ອຶບ ເອີຍ ອຶບ ໂອ້ຍ ໂອ້ ຕາຍ ຮະ ຢ້ານຢຽບ ເຂົາມາວາງລະເບີດຢູ່ນີ້ບໍ່ ວ່າດອກ. ໂອ້ຍ ຈັ່ງວ່າແຫຼະ ຄຳຫຼວງເຮົາດີກໍແມ່ນໂຊກດີໄປ ບໍ່ໄດ້ຢຽບ ແຕ່ຫຼວງເຮົາຊ່ວຍກໍແມ່ນໄດ້ຢຽບອາຕຶ້ມເພິ່ນ. ເອົາ ຂຶ້ນມາລ້ານເທິງພີ່ນ້ອງເອີຍເນາະ ເມື່ອຍແຫຼະ ຕາຍພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທາງບ່າວຕຸນ. ໂອ້ຍ ຄໍໄມ້ກັນສັ່ນກະຫັກພໍດີ ຂໍໂທດຂໍອະໄພຫຼາຍໆ. ປ້າ ເມື່ອຍພີ່ນ້ອງເອີຍ ຍ່າງຂຶ້ນມາສ່ຳນີ້ກະຫອບແຫຼະ. ຢູ່ດີມີແຮງພີ່ນ້ອງເນາະ ພົບເຈີກັນຄລິບໜ້າ ລ່ຳລາແຫຼະ ສຳລັບຄລິບນີ້ສະບາຍດີເດີພີ່ນ້ອງເດີເນາະ. ບັນຍາກາດຂອງເຄືອກໍຊິລົ້ມແລ້ວບາດນີ້ ໂອ້ຍ ໄປ ໄປ.